ຢາກໄປຫາໝໍຢູ່ບໍ່ນ້ອງຕຸ້ມ? ເປັນຫຍັງບໍ່ຢາກໄປ? ຢ້ານ. ເຈົ້າຢ້ານບໍ່ນ້ອງຕຸ້ມ? ຢ້ານ. ເປັນຫຍັງອີ່ຫຼ້າຄືບໍ່ຢາກໄປ? ເຈົ້າບໍ່ດີຈັກເທື່ອກໍແບບນີ້ນະ. ຄັນເບິດກະໂຕເລີຍວ່ານ້ອງຕຸ້ມ? ໂດຍ. ຄັນຢູ່ຕາ. ໜ້າຕາຍັງຄັນໝົດ? ໂດຍ. ນີ້ຄັນຫົວ ຫົວກໍຄັນໝົດ. ຄັນໝົດເລີຍແມ່ນບໍ່? ໂດຍ. ຂ້ອຍລົງໄປອາບນ້ຳຫ້ວຍ. ອ້າວ. ມາແຕ່ນ້ຳຫ້ວຍຄັນເລີຍ. ມື້ນີ້ບໍ່? ມື້ນີ້. ໄປອາບກັບມາລະຄັນ? ໂດຍ. ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາມາຫານ້ອງຕຸ້ມພີ່ນ້ອງ. ນ້ອງຕຸ້ມໜ້າຈະອອກກຳລະມື້ນີ້ນະ. ດຽວໄປຖາມເບິ່ງນ້ອງ ແລ້ວກະມີເລື່ອງຢາກພານ້ອງໄປໂຮງໝໍນີ້ແດ່ພີ່ນ້ອງ. ກໍຫຼາຍຄົນໄດ້ຄອມເມັນບອກມາ ເລື່ອງພານ້ອງໄປໂຮງໝໍນີ້ນະ ເຮົາຕ້ອງຖ້າໃຫ້ນ້ອງອອກຈາກໄຟກ່ອນພີ່ນ້ອງ ເພາະວ່າຂະເຈົ້າເປັນຊົນເຜົ່າວ່າຊັ້ນຊະພີ່ນ້ອງ ຖືບໍ່ຄືກັນ. ບາງເທື່ອກໍຢ້ານຜິດຮີດຂະເຈົ້າ ເພາະວ່າຢ້ານນ້ອງເປັນຫັ້ນເປັນນີ້ມັນລະ ມັນຊິຍາກເດ້ພີ່ນ້ອງ. ຖ້າໃຫ້ນ້ອງອອກກຳ ແລ້ວກະຕ້ອງໄດ້ປຶກສາແມ່ນ້ອງ. ມື້ນີ້ຊິມາຖາມເບິ່ງນ້ອງວ່າຢາກໄປບໍ່ໂຮງໝໍນີ້ນະ ຕ້ອງໄດ້ມາຖາມເບິ່ງເຈົ້າໂຕ. ຄັນນ້ອງໄປກໍຊິໄດ້ພາໄປຫັ້ນແຫຼະພີ່ນ້ອງ. ມື້ນີ້ເປັນມື້ທີ 5 ທີ່ວ່ານ້ອງບໍ່ໄດ້ອອກໄປໃສເລີຍພີ່ນ້ອງ ຢູ່ແຕ່ຫັ້ນແຫຼະ. ຢູ່ໄຟກະໜ້າຈະອອກມື້ນີ້ ເພາະວ່ານ້ອງຢູ່ 3 ມື້. ຄົນຊຸມແຊວກໍໜ້າຈະບໍ່ມີແລ້ວ ເພາະວ່າມື້ຄືນນີ້ກະ ຂະເຈົ້າກໍໄປພັກຜ່ອນເບິດແລ້ວເດ້ພີ່ນ້ອງ. ນ້ອງຕຸ້ມນີ້ກະຍັງບໍ່ຮູ້ວ່າອາການເປັນແບບໃດ ຫາຍດີແລ້ວບໍ່ ບາດແຜໄຄແດ່ແລ້ວບໍ່ ເພາະວ່ານ້ອງຕຸ້ມນະເວົ້າແຕ່ມື້ວານນີ້ ຢາກໄປອາບນ້ຳຢູ່ຫ້ວຍ ຢາກໄປອາບນ້ຳສະຫົວຢູ່ຫ້ວຍ. ເບື່ອຫັ້ນແຫຼະພີ່ນ້ອງ ຢູ່ແຕ່ຫ້ອງສີ່ຫຼ່ຽມແຄບໆໜຶ່ງນະພີ່ນ້ອງ ຢູ່ແຕ່ໃນຫັ້ນ 5 ມື້ບໍ່ໄດ້ໄປໃສເລີຍ. ໂອ້ ຢາກຍ່າງນຳບ້ານນີ້ກໍຢາກຍ່າງຂະໜາດນີ້. ປົກກະຕິນ້ອງຕຸ້ມມັນຍ່າງເລາະບ້ານເດ້ພີ່ນ້ອງ ຍ່າງໄປຍ່າງມາຕັ້ງຖືຜ້າຫັ້ນ. ແຕ່ຜົວໄປວຽກກໍຍັງໄປນຳຜົວ ຜົວໄປທາງໄຮ່ກໍໄປນຳກັນ. ກະໂອເຄພີ່ນ້ອງ ດຽວໄປຖາມເບິ່ງນ້ອງນຳກັນ ໄປປຶກສາເລື່ອງໄປຫາໝົງຫາໝໍ. ແລ້ວກະມີເລື່ອງໜຶ່ງກໍຄືເລື່ອງຝັງເຂັມ. ຫຼາຍຄົນກໍບອກວ່າໃຫ້ພານ້ອງໄປຝັງເຂັມໄວໆ ເພາະວ່າຄັນນ້ອງອອກກຳນີ້ຢ້ານແປັບໜຶ່ງແລ້ວນ້ອງຊິໄດ້ຖືພາອີກ. ກະອັນນີ້ກະຕ້ອງໄດ້ໄປຖາມເບິ່ງເພິ່ນ ແລ້ວກະແມ່ນ້ອງກະກຽມໄປຝັງເຂັມ ຄັນວ່າໄປກໍໜ້າຈະໄດ້ໄປພ້ອມກັນຫັ້ນນະພີ່ນ້ອງ. ນ້ອງຕຸ້ມ ເຈົ້າຄັນບໍ່ນ້ອງຕຸ້ມນີ້? ເຂົ້າມາແຕ່ສວຍນີ້ ແຕ່ວ່າມື້ສວຍນີ້ບໍ່ໄດ້ຖ່າຍຄລິບ. ຄັນແຮງບໍ່ນ້ອງຕຸ້ມ? ໂດຍ. ເຈົ້ານອນໄດ້ຢູ່ບໍ່? ໄດ້. ນອນໄດ້ຢູ່. ໂດຍ. ເຈົ້າຢາກໄປຫາໝໍຢູ່ບໍ່ນ້ອງຕຸ້ມ? ເປັນຫຍັງບໍ່ຢາກໄປ? ຢ້ານ. ເຈົ້າຢ້ານບໍ່ນ້ອງຕຸ້ມ? ຢ້ານ. ເປັນຫຍັງອີ່ຫຼ້າຄືບໍ່ຢາກໄປ? ເຈົ້າບໍ່ດີຈັກເທື່ອກໍແບບນີ້ນະ. ຄັນເບິດກະໂຕເລີຍວ່ານ້ອງຕຸ້ມ? ໂດຍ. ຄັນຢູ່ຕາ. ໜ້າຕາຍັງຄັນໝົດ? ໂດຍ. ນີ້ຄັນຫົວ ຫົວກໍຄັນໝົດ. ຄັນໝົດເລີຍແມ່ນບໍ່? ໂດຍ. ຍ້ອນຫຍັງ? ອັນນີ້ນີ້ແຫຼະນ້ອງຕຸ້ມ ທີ່ອ້າຍບອກນັ້ນ ເລື່ອງສຸມໄຟນີ້ແຫຼະ. ຜົວເຈົ້າສຸມໄຟໃສ່ຫຼາຍແລ້ວ ອາກາດມັນຮ້ອນ ມັນອົບເອົ້າ ແລ້ວອີກຢ່າງກໍມັນເຫື່ອອອກຫັ້ນນະນ້ອງຕຸ້ມ ແລ້ວມັນເປັນຕຸ່ມພົດເຫື່ອ ແລ້ວມັນຄັນ ຄັນກະໂຕນີ້ແຫຼະ. ໄອ້ຕົນເຈົ້າໄດ້ແຮງທຸກ ກໍແຮງທຸກໄປຕື່ມ ບັດນີ້ແຮງມາຄັນໃສ່ອີກ. ປົກກະຕິບາດກໍຍັງບໍ່ທັນໄດ້ເຊົາເຈັບສ່ຳໃດພີ່ນ້ອງ. ຍ້ອນນີ້ນີ້ແຫຼະນ້ອງຕຸ້ມທີ່ອ້າຍບອກນັ້ນ ຜົວເຈົ້າສຸມໄຟໃສ່ຫຼາຍ ທັງຄວັນຟືນ ທັງຄວັນຫຍັງ ຖືກກະໂຕຊັ້ນລະບັດນີ້ ມັນຮ້ອນ ມັນອົບເອົ້າຕະຫຼອດ. ເຈົ້າຍັງກິນນ້ຳຮ້ອນຢູ່ບໍ່ນ້ອງຕຸ້ມດຽວນີ້? ໂດຍ. ກິນຢູ່. ກະຄັນວ່າກິນຫຼາຍກະບໍ່ໄດ້ອັນນັ້ນປານໃດດອກ ກິນສ່ຳໃດສ່ຳໜຶ່ງກໍໄດ້ນ້ອງຕຸ້ມ ກິນແບບໃຫ້ອົບອຸ່ນຮ່າງກາຍຫັ້ນນະ. ເພາະວ່າກິນນ້ຳຮ້ອນນີ້ ທີ່ເຮົາໄດ້ຍິນມາເພິ່ນວ່າ ກິນໃຫ້ນ້ຳນົມ ໃຫ້ມີນ້ຳນົມຊີ້ເດ້ນ້ອງຕຸ້ມ. ໂດຍ. ຄືແບບນີ້ ຄືລູກເຈົ້າບໍ່ຢູ່ແລ້ວແບບນີ້ນະ. ໂດຍ. ເຈົ້າກິນກະນ້ຳນົມເຈົ້າກະແຮງອອກຫັ້ນນະ ເຈົ້າແຮງຊິທຸກ ເຈົ້າເຈັບເບິດບໍ່ນີ້? ໂດຍ. ອີກຢ່າງໜຶ່ງເດີນ້ອງຕຸ້ມ ນ້ອງນັ້ນ ນ້ອງບໍ່ໄດ້ປ່ຽນເຄື່ອງເລີຍບໍ່ນີ້? ນ້ອງຢ້ານເຄື່ອງເປື້ອນບໍ່? ບໍ່ ມີເສື້ອ ບໍ່ມີເສື້ອ ມີເສື້ອແຂນຍາວ. ມີໂຕໜຶ່ງເລີຍ. ອ້າຍຄິດວ່າເຈົ້າມີແຫຼະ ຕອນແລກວ່າຊິຊື້ເສື້ອແຂນຍາວມາໃຫ້ແຫຼະ ຄິດວ່າເຈົ້າຢ້ານເຄື່ອງເປື້ອນຄືໝົດອັນນີ້ນີ້ແຫຼະ. ໂອ້ ບັດນີ້ກໍຊິໄດ້ໄປຫາເບິ່ງເສື້ອ ຫາເບິ່ງອີ່ຫຍັງມາໃຫ້ນ້ອງ. ນ້ອງບໍ່ທັນໄດ້ປ່ຽນເຄື່ອງລະ ຕຸ່ມ ທີ່ວ່າກໍຢ້ານມັນຕິດເຊື້ອໄດ໋ ເພາະວ່າຄັນເຮົາເປັນຕຸ່ມລະແຮ່ງເປື້ອນໄປຕື່ມ. ໂອ້ຍ ນ້ອງຕຸ້ມເອີຍ ແຮ່ງທຸກບາດນີ້. ເອົາອອກໃຊ້ວ່າອັນນີ້ນີ້ນະ ຟືນນີ້ນະ. ຄວັນເຈົ້ານີ້ກໍບໍ່ແຫ້ງ ເຈົ້າອົບຄວັນນີ້ນະ ບໍ່ໄດ້ແມ່ນອົບອັນໄຟໄດ໋ ແບບນີ້ນະ. ຄຽດບໍ່ອີ່ຫຼ້າດຽວນີ້? ຖ້າສົມມຸດວ່າໄປຫາໝໍນີ້ ເຈົ້າຊິໄປຢູ່ບໍ່? ໄປສັກບໍ່? ບໍ່ ໄປກວດ ໃຫ້ໝໍເພິ່ນກວດເບິ່ງ ຄັນສັກກໍຊິສັກ. ເຈົ້າຢ້ານແມ່ນບໍ່ນີ້? ຢ້ານ. ບໍ່ຢ້ານ ບໍ່ຢ້ານ ແຕ່ຖາມໄວ້ກ່ອນນີ້. ບໍ່ແມ່ນແລ້ວ. ຝັງເຂັມນະ ເຈົ້າຢ້ານບໍ່ນ້ອງຕຸ້ມ? ບໍ່ຢ້ານຕິ? ຢ້ານ. ເອົາ ຢ້ານ. ຢາກຢູ່ບໍ່? ຢາກຝັງເຂັມຢູ່ບໍ່ ນ້ອງຕຸ້ມ? ຢ້ານ. ເຈົ້າຈະຝັງເຂັມຢູ່ບໍ່ອີ່ຫຼ້າ? ບໍ່. ເປັນຫຍັງ? ຢ້ານ. ໂອ້ຍ ຢ້ານ. ເຈົ້າມີລູກອີກແລ້ວນ້ອງຕຸ້ມ ເຈົ້າຢາກມີອີກຢູ່ບໍ່ລູກນະ? ບໍ່ມີກໍເຈົ້າຝັງເທື່ອໜຶ່ງກໍ 3 ປີ ຕອນນີ້ເຈົ້າ 14 ກໍມ່ວງ 17 ພຸ້ນແຫຼະ ຈຶ່ງຊິມີລູກໄດ້. ຄັນເຈົ້າບໍ່ຝັງເຂັມນີ້ ແປັບໜຶ່ງເຈົ້າກໍມີລູກໄດ້ນ້ອງຕຸ້ມ. ທຸກບໍ່ນ້ອງຕຸ້ມດຽວນີ້ນະ? ຄືເຈົ້າມີລູກແບບນີ້ ເກີດອອກມາຈັກມານັ່ງກຳຈັກອີ່ຫຍັງ. ນ້ອງຄັນນະ ຄັນແຮງບໍ່ນ້ອງຕຸ້ມດຽວນີ້? ເຮົາກໍບໍ່ໄດ້ໄປຊື້ຢາຊື້ຫຍັງ ຕອນແລກກໍປີ້ບໍ່ໄດ້ມາຖ່າຍຄລິບ ແລ້ວກໍປີ້ບໍ່ຮູ້ ມື້ສວຍນີ້ເຂົ້າມາກໍບໍ່ໄດ້ຖ່າຍ ບໍ່ໃຈຟ້າວອອກໄປ ກໍເລີຍອອກໄປເລີຍ. ບາດແຜເຈົ້າໄຄແດ່ລະນ້ອງຕຸ້ມ? ໂດຍ. ຍັງເຈັບຢູ່ບໍ່ດຽວນີ້ແຜເຈົ້ານະ? ຍັງເຈັບໜ້ອຍໜຶ່ງ. ເຈັບຢູ່ໜ້ອຍໜຶ່ງ. ດີບໍ່ຢາໂຕເອົາມາໃຫ້ມື້ວານນີ້? ໂດຍ. ດີ. ສະແດງວ່າເຈົ້າໃຊ້ຖືກ ຄັນວ່າມັນດີນະ. ຄັນໃຊ້ຖືກແລ້ວໃຊ້ ຄັນໃຊ້ບໍ່ຖືກແລ້ວຕ້ອງໄດ້ຢຸດນະ. ຢາຫຍັງກໍຄືກັນນ້ອງຕຸ້ມ. ມື້ສວຍນີ້ແມ່ນອ້າຍເຈົ້າບໍ່ໂຕເຂົ້າມາ? ອ້າຍບໍ່? ອ້າຍຜູ້ຢາກໄດ້ເມຍນະ? ໂອ້ ພີ່ນ້ອງ ພໍດີເຮົາເຂົ້າມາແປັບໜຶ່ງລະ ອ້າຍລາວເຂົ້າມາ ເຮົາບໍ່ໄດ້ຮູ້ໄດ້ວ່າເປັນອ້າຍຂອງນ້ອງຕຸ້ມ ຈົນເຮົາຊິອອກໄປພຸ້ນລະພີ່ນ້ອງ. ລາວເຂົ້າມາຫຍັງອ້າຍເຈົ້ານະ? ມາຫຼິ້ນບໍ່? ບໍ່ ໄປສົ່ງ. ໂອ້ ມາສົ່ງ ໄປສົ່ງແມ່. ເອີ ມາສົ່ງແມ່. ຜູ້ຢາກໄດ້ເມຍນະບໍ່? ລາວກໍຜູ້ໃຫຍ່ເຕີບແລ້ວເນາະ ອ້າຍເຈົ້າກະ. ເຈົ້າໄດ້ຫຸງເຂົ້າກິນຢູ່ບໍ່ນ້ອງຕຸ້ມດຽວນີ້? ໂດຍ. ເຂົ້າເຈົ້າເຈົ້າກໍກິນບໍ່? ກິນ. ພີ່ນ້ອງ ນ້ອງຄັນແຮງນະ ຍັງບໍ່ເວົ້າບໍ່ວ່າອີ່ຫຍັງ. ເຈົ້າເກົາເບິດມື້ເລີຍແມ່ນບໍ່? ຄັນເປັນອັນໃດກໍນ້ອງຕຸ້ມ ເກົາຕະຫຼອດເລີຍ. ຄັນເປັນໄປໄດ້ກໍບໍ່ຕ້ອງເກົາເດີອີ່ຫຼ້າເດີ ຢ້ານມັນແຜຖະຫຼອກແລ້ວມັນຊິອັນນັ້ນ ເປັນບາດອີກ. ແຕ່ອີ່ຕົນນ້ອງນີ້ພີ່ນ້ອງ ເພາະວ່າເຈັບບາດນັ້ນກໍພໍແຮງແລ້ວ ບັດນີ້ແຮ່ງມາເປັນຄັນຕຸ່ມອີກ. ຫົວກໍບໍ່ໄດ້ສະ ຄັນຫົວແມ່ນບໍ່ດຽວນີ້? ສະແລ້ວ. ສະແລ້ວເນາະ. ໝໍ ອັນນັ້ນ ມີຫຼາຍຄົນຄອມເມັນວ່າສະໄດ້ ໃຊ້ສະບູອີ່ຫຍັງໄດ້ປົກກະຕິ ແຕ່ວ່າຕ້ອງໄດ້ໃຊ້ກັບນ້ຳຮ້ອນ. ເຈົ້າຍັງອາບນ້ຳຮ້ອນຢູ່ຕິນ້ອງຕຸ້ມ? ອາບນ້ຳຮ້ອນຢູ່. ຂ້ອຍລົງໄປອາບນ້ຳຫ້ວຍ. ອ້າວ ມາແຕ່ນ້ຳຫ້ວຍຄັນເລີຍ. ເອີ ມື້ໃດເຈົ້າໄປອາບນ້ຳຫ້ວຍນະ? ມື້ນີ້ບໍ່? ມື້ນີ້. ໄປອາບກັບມາລະຄັນ. ໂດຍ. ໂອ້ ນ້ອງຕຸ້ມ ອ້າຍຄິດວ່າເກີດຈາກອັນນີ້ ມັນກໍມີສ່ວນນຳກັນຫັ້ນແຫຼະ. ນ້ຳຫ້ວຍເປື້ອນຢູ່ບໍ່ນ້ອງຕຸ້ມ? ຫ້ວຍຢູ່ນີ້ ເປື້ອນ. ໂອ້ຍ ນ້ອງຕຸ້ມເອີຍ ເຈົ້າຟ້າວໄປອາບນ້ຳຫ້ວຍ ບາດແຜອີ່ຫຍັງເຈົ້າກໍຍັງບໍ່ທັນໄດ້ດີ. ສາເຫດກໍມາຈາກນີ້ແຫຼະ ແລ້ວກໍເລື່ອງອົບຄວັນນີ້ແດ່. ເຮົາກໍບໍ່ຊ່າງຊິວ່າ ເຈົ້າຢາກໄປອາບນ້ຳຫ້ວຍແຮງແມ່ນບໍ່? ໂດຍ. ຢາກໄປກໍໄປອາບຊະ. ໂດຍ. ຜົວບໍ່ພາໄປ? ນ້ອງຕຸ້ມເອີຍ ສົມໃຈເຈົ້າແລ້ວ ບັດນີ້ເຈົ້າຈະໄປອາບ ອາບມາບັດຄັນແນວນີ້. ມື້ນີ້ຊິນອນໄດ້ຢູ່ບໍ່? ໄດ້. ຄັນແນວນີ້ ເບິ່ງອັນໜ້າເອິກເຈົ້າເກົາຫຼາຍແມ່ນບໍ່ນ້ອງຕຸ້ມ ແດງເບິດເລີຍ. ນີ້ເທົ່າຄໍເຈົ້ານີ້ ແດງໝົດ. ອ້າວ ພີ່ນ້ອງຢູ່ຂ້າງເຮືອນຕຸ້ມກໍຈະເປີດເພງນີ້ ບໍ່ຮູ້ ຢ້ານມັນຕິດລິຂະສິດ. ເຈົ້າຊິໄປອາບນ້ຳຫ້ວຍອີກຢູ່ບໍ່ນ້ອງຕຸ້ມ? ບໍ່ຟ້າວເທື່ອເດີ. ໃຫ້ມັນເຊົາກ່ອນ. ອາບເຈົ້າກໍໃຊ້ສະບູບໍ່ນ້ອງຕຸ້ມ? ໃຊ້ສະບູ. ໃຊ້ສະບູຄັກແນ່. ໂອ້ຍ ກໍຍັງຄັນໂພດ. ຄືວ່າລະພີ່ນ້ອງ ນ້ອງກໍຮ່າງກາຍອ່ອນເພຍແດ່. ຊ່ວງນີ້ກໍຕ້ອງຟື້ນຟູຕົວເອງ ມັນເຕີບເປັນອາທິດພຸ້ນແຫຼະ. ເຈົ້າກະວ່າບາດແຜເຊົານີ້ຈັ່ງໄດ້ອອກແມ່ນບໍ່? ຈາກໄຟນີ້. ມັນກໍບໍ່ເຊົາດອກນ້ອງຕຸ້ມ. ຄັນເຈົ້າກຳນົດຈັກມື້ຈັກມື້ແລ້ວເຈົ້າອອກ ແລ້ວເຈົ້າກໍອອກ ແລ້ວກໍຄ່ອຍໄປຮັກສາເອົາ. ຄືແບບນີ້ແຫຼະ ເຈົ້າຢູ່ແບບນີ້ມັນບໍ່ແມ່ນເຊົາບາດດຽວກະທັນຫັນເດ້ນ້ອງຕຸ້ມ. ຈົນຜູ້ໃດກໍຄືກັນ ພີ່ນ້ອງຕ້ອງໄດ້ຮັກສາຕົວເອງ ຟື້ນຟູຕົວເອງ. ອອກກຳນະ ເພິ່ນຢູ່ອັນນັ້ນຊື່ໆ. ອໍ ພີ່ນ້ອງສັງເກດເບິ່ງນ້ອງຕຸ້ມເກົາແທ້ເກົາວ່າ. ບໍ່ຟ້າວໄປອາບເທື່ອເດີນ້ອງຕຸ້ມເດີ ນ້ຳຫ້ວຍບັດນີ້ນະ. ສາເຫດຫຼັກໆເລີຍພີ່ນ້ອງ ນ້ອງເວົ້າແຕ່ວານນີ້ເພິ່ນໄດ້ວ່າຢາກອາບນ້ຳຫ້ວຍ. ຈະໄດ້ຍ່າງແລ້ວເນາະບັດນີ້. ໂດຍ. ຍ່າງເລາະບ້ານແລ້ວບໍ່ມື້ນີ້? ບໍ່. ຍັງເນາະ. ຍັງອີກຢ່າງໜຶ່ງແມ່ນບໍ່ທີ່ຢາກເຮັດແຕ່ເຮັດບໍ່ໄດ້ນີ້? ເປັນຈັ່ງໃດນ້ອງຕຸ້ມອອກໄປນະ? ມີແຮງຢູ່ບໍ່ອອກໄປນອກນະ? ໂດຍ. ໜາວບໍ່? ບໍ່ໜາວ. ອ້າຍມາແປັບດຽວນະຍັງໜາວແລ້ວ. ເຮືອນເຈົ້າພັດຂຶ້ນມາທາງພູ. ມື້ວານນີ້ນະ ນ້ອງເວົ້ານະ ຢາກໄປອາບນ້ຳຢູ່ຫ້ວຍ ຢາກໄປສະຫົວເນາະ. ຢາກໄປສະຫົວແດ່ ແລ້ວກໍອີກຢ່າງໜຶ່ງກໍຄືຢາກຍ່າງເລາະບ້ານ. ປົກກະຕິນ້ອງຕຸ້ມຍ່າງຕາມບ້ານນີ້ແຫຼະພີ່ນ້ອງ ແຕ່ວ່າອັນນີ້ຍັງຍ່າງບໍ່ໄດ້ ຍັງເຈັບບາດແຜຢູ່. ເຈົ້າບໍ່ໄດ້ນັ່ງຂັດຕະໝາດລະຕິ? ບໍ່ຕ້ອງນັ່ງຂັດຕະໝາດເດີນ້ອງເດີ ນັ່ງຢຽດຂາແບບນີ້ແຫຼະ ເພາະວ່າຄັນເຈົ້າເມື່ອຍແບບນີ້ ເຈົ້າກໍຢືນແດ່ກໍໄດ້ ນັ່ງແດ່ກໍໄດ້. ນັ່ງຂັດຕະໝາດກໍນັ່ງແປັບດຽວ ນ້ອງຕຸ້ມ ໃຫ້ມັນເຊົາເມື່ອຍ. ເຮົາຕ້ອງໄດ້ປ່ຽນທ່າຕະຫຼອດ ຢ່າງຫຼັກໆກໍຄືຕ້ອງໄດ້ຢຽດຂານີ້ແຫຼະ ແລ້ວກໍເອື້ອຍອີງ. ພີ່ນ້ອງ ສຽງເພງດັງແທ້ດັງວ່າ ບໍ່ຮູ້ວ່າຊິເຂົ້າໄມຫຼືບໍ່. ຜົວເຈົ້າເຮັດຫຍັງໃຫ້ກິນນ້ອງຕຸ້ມມື້ນີ້ນະ? ກິນ ອັນໃດກ່ອນນ້ອງຕຸ້ມ? ກິນປາ ປາທູ. ກິນປາ. ເຈົ້າບໍ່ຄັນບໍ່ນ້ອງຕຸ້ມກິນປານະ? ຄືວ່າເຮົາໄປອ່ານເບິ່ງຄອມເມັນ ຈັກແມ່ນແທ້ຫຼືບໍ່ແມ່ນຫັ້ນນະ ເພິ່ນບໍ່ໃຫ້ກິນປາເທື່ອ ປາກັບໄກ່ ໄກ່ນີ້ກໍຄັນ. ນ້ອງຕຸ້ມ ເຈົ້າໄດ້ກິນໄກ່ແລ້ວບໍ່? ບໍ່ຟ້າວກິນເທື່ອເດີໄກ່ເດີອີ່ຫຼ້າ. ເພາະວ່າມັນຄັນກິນໄກ່ນີ້. ປານີ້ກໍພີ່ບໍ່ຮູ້ສາເຫດວ່າຊິຄັນບໍ່ ເຫັນຫຼາຍຄົນຢູ່ເດ້ພີ່ນ້ອງຄອມເມັນເຂົ້າມາ. ນ້ອງຕຸ້ມ ເຈົ້າແສບຕາຢູ່ບໍ່? ຄັນຕາ. ຄັນຮອດໜ່ວຍຕາພຸ້ນນະ. ນ້ອງຕຸ້ມ ມີຈັກຄົນໄປອາບນຳເຈົ້າຫັ້ນ? ມີແຕ່ຜົວໄປສົ່ງ. ຜົວເຈົ້າກໍອາບບໍ່? ກໍເຈົ້າບໍ່ຄັນບໍ່? ມັນເປັນນ້ຳໆຕິນ້ອງຕຸ້ມ. ພຸ້ນນະ ເກົາແທ້ເກົາວ່າພີ່ນ້ອງ. ເຈົ້າເກົາຄ່ອຍໆກໍໄດ້ເດີນ້ອງຕຸ້ມເດີ. ເກົາແຮງນະມັນຖະຫຼອກໄດ໋ ແຮງເປັນບາດ. ໂອ້ ເປັນຕາອີ່ຕົນນ້ອງເດ້. ມືນຕາກໍບໍ່ຢາກຂຶ້ນ. ບອກຜົວເຈົ້າເອົາອອກຊະນ້ອງຕຸ້ມ ອັນນີ້ນີ້ນະ ຟືນນີ້ນະ ໃຫ້ລາວເອົາໄປດັງຢູ່ລຸ່ມເອົາ. ມັນຄວັນເຈົ້າແຮງແສບຕາ ແຮງຄັນ ແຮງຕື່ມອີກຫັ້ນນະ. ອີ່ຕົນນ້ອງນະພີ່ນ້ອງ ບາດແຜກໍຍັງບໍ່ທັນເຊົາ. ເຈົ້າອອກກຳແລ້ວແມ່ນບໍ່ນ້ອງຕຸ້ມດຽວນີ້? ໂດຍ. ມີແຕ່ຢູ່ໄຟຢູ່ເຮືອນຊື່ໆ. ໂດຍ. ຄົນບໍ່ໄດ້ມາຊົມແຊວແລ້ວບໍ່? ບໍ່ໄດ້ມາກິນນ້ຳຊາແລ້ວບໍ່ມື້ນີ້? ບໍ່. ມື້ວານນີ້ກໍເຈົ້າມາບໍ່ນ້ອງຕຸ້ມ? ບໍ່. ມື້ວານນີ້ກໍບໍ່. ກໍເຈົ້າໜ້າຈະພັກຜ່ອນພີ່ນ້ອງ ຢູ່ສອງມື້ບໍ່ໄດ້ນອນເລີຍ ສອງມື້ຕິດ. ເຂົາມາກິນນ້ຳຊາຢູ່ນີ້. ຍັງຢູ່ບໍ່ນ້ອງຕຸ້ມ ນ້ຳຊາອີ່ຫຍັງກະເຈົ້າກະ? ຍັງ. ໄດ້ຊື້ມາໃຫ້ມື້ນັ້ນ. ຢ້ານວ່ານ້ຳຊາເບິດແລ້ວກໍຈະບໍ່ມາຊັ້ນເນາະ. ເຂົາໜ້າຈະພັກຜ່ອນເນາະ. ຄັນ ຄັນນີ້ເຮົາຕ້ອງກິນຢາອີ່ຫຍັງວະພີ່ນ້ອງ? ຄັນຜູ້ໃດຮູ້ຄອມເມັນເຂົ້າມາໄດ້. ຢາແກ້ແພ້ນີ້ຈັກກິນໄດ້ຫຼືບໍ່? ເຫັນນ້ອງເປັນແບບນີ້ ແພ້ ຢ້ານເປັນພູມແພ້ກໍບໍ່ແຮງ. ນ້ອງຕຸ້ມ ເຈົ້າກິນຢາແກ້ອັກເສບແລ້ວບໍ່? ຢາອັກເສບບໍ່. ເພິ່ນເອົາຢາຫຍັງໃຫ້ເຈົ້າກິນ? ຜູ້ໃດເອົາໃຫ້ເຈົ້າ ນ້ອງຕຸ້ມ? ພໍ່ຂ້ອຍ. ພໍ່ເຈົ້າ? ໂດຍ. ມີທ່ານຜູ້ຊົມແນະນຳເຂົ້າມາວ່າໃຫ້ກິນຢາແກ້ອັກເສບກະຊິໄຄແດ່ ແຕ່ກໍລອງເບິ່ງຢານີ້ ໂຕນີ້ເນາະ ໂຕບ່າວໃຈຊື້ມາໃຫ້ມື້ວານນີ້. ໂດຍ. ດີເນາະໂຕນີ້ນະ ຄັນດີແລ້ວເຈົ້າກໍໃຊ້. ນ້ຳນະບໍ່ຟ້າວແທ້ເດີ ນ້ອງຕຸ້ມເດີ ເອົານ້ຳສະອາດກ່ອນເດີ ອາບນ້ຳນະ ອາບນ້ຳຕົ້ມນີ້ແຫຼະ ຫຼືວ່າເພິ່ນບໍ່ໃຫ້ອາບນ້ຳເຢັນ ນ້ຳຫ້ວຍນະພີ່ນ້ອງ ເຢັນແທ້ເຢັນວ່າ ຈົນໜາວພຸ້ນແຫຼະ. ນ້ອງຄັນແທ້ຄັນວ່າ ອາຢ້ານເຈົ້າບໍ່ໄດ້ນອນ ນ້ອງຕຸ້ມ ມື້ນີ້ນະ ອາຢ້ານເຈົ້າໄດ້ເກົາ ຢ້ານໝົດມື້ໝົດຄືນນັ້ນແຫຼະ. ນີ້ຕຸນ ອາບນ້ຳໃຫ້ມັນສະອາດຕະຫຼອດເດີ ນ້ອງຕຸ້ມເດີ ບັດນີ້ນະ ອາບຢູ່ເຮືອນນີ້ກໍໄດ້ ອາບນ້ຳຮ້ອນ. ກິນເຂົ້າແລ້ວ ນ້ອງຕຸ້ມ? ໂດຍ. ກິນລະ. ພໍ່ເຈົ້າມາຈັກໂມງນີ້ລະ? ຮູ້ບໍ່? ຄ່ຳບໍ່ຕອນລາວມາ? ແມ່ເຈົ້າບໍ່ໄດ້ມາວ່າ ນ້ອງຕຸ້ມ ມື້ນີ້ນະ? ບໍ່. ບໍ່ໄດ້ມາ. ໂອ້ ແລ້ວຈັ່ງໃດຊິໄປຖາມເບິ່ງພໍ່ນ້ອງຕຸ້ມໜ້ອຍໜຶ່ງ ແຕ່ວ່າຄັນເຮົາຢູ່ນອກນີ້ສຽງເພງດັງແຮງອີ່ຫຼີເດ້ພີ່ນ້ອງ. ພວກພີ່ກໍຢ້ານຄລິບນີ້ຕິດລິຂະສິດ ຕິດລິຂະສິດກໍແຮ່ງບໍ່ໄດ້ເງິນ ປົກກະຕິກໍແຮ່ງໜ້ອຍຢູ່ລະ. ມື້ນີ້ເຂົາເຈົ້າມາກິນນ້ຳຊາ ປະໄວ້ນີ້ກໍໄດ້ ຈັ່ງໄດ້ຍິນນຳກັນ. ມາດົນແລ້ວບໍ່? ດົນແລ້ວ ປະມານ 4 ໂມງ. ເອົາ ສະບາຍດີທ່ານຜູ້ຊົມແດ່. ໂອ້ຍ ສະບາຍດີ. ອາກວງບໍ່ນີ້? ແມ່ນ. ເອົາ ສະບາຍດີທ່ານຜູ້ຊົມແດ່. ສະບາຍດີ. ບໍ່ໄດ້ຈື່ໄດ້ມື້ນີ້. ມາມັນລືມ ປ່ຽນເຄື່ອງມື້ນີ້ນະ ໃສ່ເສື້ອແຂນຍາວ ປົກກະຕິບໍ່ເຫັນໃສ່ເສື້ອແຂນຍາວຈັກເທື່ອ. ແມ່ນແຫຼະ. ນັ່ງຢູ່ນີ້ແຕ່ດົນ ເຮົາບໍ່ໄດ້ຈື່. ຈະມາຜູ້ດຽວເນາະ? ໂດຍ ມາຜູ້ດຽວ. ກໍຈະໂທບອກບໍ່? ໂດຍ ລາວໂທບອກ ລາວກໍບໍ່ສະບາຍ ເປັນ ໂທບອກວ່າລູກບໍ່ສະບາຍ. ໂດຍ ແມ່ນແຫຼະ. ບໍ່ສະບາຍແລ້ວກໍທ່ຽວມາເລີຍແມ່ນບໍ່ນີ້? ທ່ຽວມາ ແລ້ວກໍເຫັນລູກ. ມື້ນີ້ມານັ່ງຊຸມແຊວ ມື້ວານນີ້ບໍ່ໄດ້ມີໃຜເລີຍແມ່ນບໍ່? ວ່າທຸນແນວລະໝາຍ ນະ ຍັງບໍ່ມີໃຜເລີຍ. ຕິງມັນລະ ຕິງເຂີນນະ ແລ້ວບໍ່ມີໃຜຫຼິ້ນເລີຍ ເຮົາມາກໍບໍ່ມີໝູ່ອີກ. ບໍ່ມີຜູ້ນັ່ງລົມເນາະ. ໄປ ໄປ ພາກັນມາຊຸມແຊວກິນນ້ຳຊາ. ເທົ່ານີ້ບໍ່ມື້ນີ້ນະ? ມີໃຜມາອີກບໍ່? ແມ່ນແຫຼະ ມັນຊ່ຳນີ້. ກໍຈະໄປວຽກໄປງານເນາະ ພັກຜ່ອນ. ແມ່ນແຫຼະ ເຂົາເມືອກໍເຮັດໄຮ່ເຮັດສວນໃນທາງນີ້. ເຈົ້າບໍ່ໄດ້ໄປຮັບຈ້າງແລ້ວບໍ່ດຽວນີ້? ບໍ່ ບໍ່ໄປໃສເລີຍ ຢູ່ແຕ່ເຮືອນ. ແມ່ນ ເບິ່ງລູກອີກແມ່ນບໍ່? ລູກບໍ່ສະບາຍ ແຕ່ໄປເຮັດງານ ມື້ນີ້ເຂົາໂທຫາເຮັດງານ. ເຮັດງານອີ່ຫຍັງເຈົ້າດຽວນີ້? ຈັກ ເຮົາບໍ່ຮູ້ກັບເຂົາ ກໍວ່າໄປເຮັດງານ ຫາວຽກໃຫ້. ແມ່ນແລ້ວ ເຂົາຖາມຫານັ້ນແຫຼະ ວ່າລູກບໍ່ສະບາຍຢູ່ເຮືອນນັ້ນ ໄປໂຮງ ໄປສັກເຂົາ. ໂດຍ ປະມານ 3 ໂມງນີ້ 4 ໂມງ ເຂົາໂທ ເຄີຍໂທຫາອີກ ກະດົງມັນເປັນຕົມເປັນຕົມໝົດເລີຍ. ຄັນເນາະ. ຄັນໝົດເລີຍ. ແຕ່ອີ່ຕົນນະ ຄັນໝົດກະໂຕເລີຍ. ໝົດເລີຍກະໂຕ. ເຈັບບາດກໍຍັງບໍ່ແຫ້ງລະໄດ໋. ເຈັບນົມ ເຈັບບາດ. ນັ້ນແຫຼະ ຄັນອີກ ໂອ້ ທໍລະມານ. ຕາມນ້ຳຫ້ວຍຈັ່ງຄັນ. ນ້ຳຫ້ວຍນັ້ນແຫຼະ. ທີ່ແທ້ກໍເຈົ້າບໍ່ທັນໃຫ້ອາບເທື່ອນ້ຳຫ້ວຍນະ. ແມ່ນແຫຼະ. ເຈົ້າບອກກວາງພາໄປອາບນ້ຳຫ້ວຍ. ບໍ່ ມັນຢາກໄປພາຂ້ອຍ. ຢາກໄປກໍໄດ້ພາ. ໂອ້ ອາກວາງເອີຍ ກໍເຈົ້າບໍ່ທັນໄດ້ໃຫ້ອາບແທ້ດອກ ຊ່ຳນີ້ນະ ບາດແຜກໍຍັງບໍ່ທັນໄດ້ເຊົາ. ເຈົ້າຮູ້ບໍ່ລູກເຈົ້າອາບນ້ຳຫ້ວຍ? ຮູ້ຕິ? ບໍ່ຮູ້ແຫຼະ. ຮູ້ ເຂົາໄປຢູ່ ເຮົາກໍຢູ່ເຮືອນ. ນ້ອງຕຸ້ມບອກຈັ່ງໃດແຫຼະອາກວາງ ຢາກໄປອາບນ້ຳຫ້ວຍບໍ່? ແມ່ນ. ຢ່າໄປອາບແຮງ ບໍ່ໄປນີ້ຢ້ານຖືກຮ້າຍບໍ່? ເຂົາບໍ່ພາໄປ. ນ້ອງຕຸ້ມຮ້າຍເດ້ພີ່ນ້ອງ ຮ້າຍຜົວເດ້ ເປັນເດ້. ບໍ່ແມ່ນໄດ້ເຈົ້າບໍ່ຈັກນີ້ ຮ້າຍບໍ່ເຈົ້າກະ? ລູກຫວາ? ບໍ່ຮ້າຍໄດ້ ລາວຢາກອາບ. ບໍ່ແມ່ນເມຍເຈົ້າຮ້າຍເຈົ້າຕິ? ໂອ້ ຢ້ານນ້ອງຕຸ້ມນີ້ໄດ້ແມ່ບໍ່ຈັກເດ້. ເບິ່ງພີ່ນ້ອງ ນ້ອງຕຸ້ມກະ ຕອນແລກເຮົາກໍບໍ່ໄດ້ຮູ້ວ່ານ້ອງໄປອາບນ້ຳຫ້ວຍແຫຼະ ຄັນ ທີ່ແທ້ນະເພິ່ນບໍ່ໃຫ້ໄປອາບ ນ້ຳຫ້ວຍມັນກໍບໍ່ໄດ້ສະອາດສ່ຳໃດພີ່ນ້ອງ ເຂົາເຈົ້າທັງຖິ້ມຂີ້ເຫຍື້ອທັງອີ່ຫຍັງລົງ ຊຳມະປິເລີຍນະ ມີແຕ່ແນວເປື້ອນໆ. ບັດນີ້ນ້ອງໄປອາບ ບອກຜົວຢາກໄປອາບນ້ຳຫ້ວຍ ວ່າແຕ່ວານນີ້ພຸ້ນນະພີ່ນ້ອງ ທີ່ຄັນຜູ້ໃດຕິດຕາມເບິ່ງຄລິບແຕ່ມື້ວານນີ້ກໍໜ້າຈະຮູ້ວ່າ ນ້ອງນະຢາກໄປອາບນ້ຳຫ້ວຍ ແລ້ວກໍຢາກຍ່າງ ໃຈຫຼັກໆກໍຄືຢາກອອກໄປນອກແດ່ແຫຼະ ກໍເລີຍບອກຜົວວ່າຢາກໄປອາບນ້ຳຫ້ວຍ. ແລ້ວບັດນີ້ອາບມາແລ້ວມັນຄັນພີ່ນ້ອງ ຄັນເກົາແທ້ເກົາວ່າ ຕາມທີ່ພີ່ນ້ອງເຫັນນັ້ນແຫຼະ ເຮົາເບິ່ງກໍ ໂອ້ ຈົນອີ່ຕົນນ້ອງໄດ໋ ເຈັບບາດນັ້ນກໍພໍແຮງແຫຼະ ໄຄແຕ່ຢາທີ່ເຮົາຊື້ມາໃຫ້ມື້ວານນີ້ນັ້ນ ນ້ອງຍັງໃຊ້ຖືກ ແລ້ວກໍຍັງດີແດ່ໜ້ອຍໜຶ່ງ. ຄັນໃຊ້ຢາບໍ່ຖືກນີ້ກໍໄດ້ຈຳເປັນໄປຫາໝໍໄວໆນີ້ແຫຼະ. ຖາມໄດ້ພີ່ນ້ອງ ຖາມນ້ອງວ່າຢາກໄປຫາໝໍບໍ່ ນ້ອງວ່າບໍ່ຢາກ ບໍ່ຢາກໄປ ຈັກເປັນຫຍັງ ຢ້ານແມ່ນຢ້ານຕິເບາະ ຢ້ານອັນໝໍສັກຢາກໍບໍ່ແຮງ ບາງເທື່ອນະນ້ອງຢ້ານເຂັມ ເຮົາເບິ່ງຄັກແຫຼະ. ມື້ໜ້າກໍຕ້ອງໄດ້ອັນນັ້ນອີກ ຕ້ອງໄດ້ປຶກສາກັນອີກພີ່ນ້ອງວ່າຊິໄປຫາໝໍ ແຕ່ວ່າຕ້ອງໄດ້ພາໄປຢູ່ແລ້ວພີ່ນ້ອງ ເຮົາກໍຍັງຖ້າເບິ່ງເງິນເຮົາຢູ່ ຕອນນີ້ຍັງບໍ່ທັນພໍຊິພານ້ອງໄປພີ່ນ້ອງ. ຖ້າກັບນ້ອງກໍ ໂອ້ຍ ພີ່ນ້ອງ ຢ້ານ ຈັກຢ້ານຈັກອີ່ຫຍັງ ບັດນີ້ຄັນນະ ຕ້ອງໄດ້ໄປຫາໝໍຢູ່ລະ ທັງບາດແຜແດ່ ທັງຄັນຕຸ່ມແດ່ ໜ້າຈະຜື່ນຂຶ້ນເບິດກະໂຕເລີຍພີ່ນ້ອງ ຄັນເບິດໂຕເລີຍ. ກໍປີຍັງບໍ່ທັນຮູ້ ບໍ່ມີຄວາມຮູ້ທາງດ້ານນີ້ຫຼາຍພີ່ນ້ອງ ເລື່ອງຢູ່ກຳຢູ່ຫຍັງນີ້ ເພາະວ່າເຮົາຍັງບໍ່ໄດ້ມີປະສົບການດ້ານນີ້ຈັກເທື່ອ. ທີ່ໄປອາບນ້ຳຫ້ວຍນີ້ກໍຈັກສາເຫດຫຼັກໆບໍ່ ຫຼືວ່າກ່ຽວຂ້ອງກັນ ລວມໆມາທີ່ອາກວງສຸມໄຟໃສ່ ສຸມໄຟໃສ່ ນ້ອງອົບເອົາແຕ່ຄວັນນະພີ່ນ້ອງ ບໍ່ແມ່ນອົບເອົາໄຟໃດ໋. ຈົນອີ່ຕົນນ້ອງ ເຮົາໄປຖ່າຍຄລິບແປັບດຽວໜຶ່ງພີ່ນ້ອງ ຖ້າຜູ້ໃດສັງເກດເບິ່ງ ເຮົາຖ່າຍແປັບໜຶ່ງແລ້ວເຮົາກໍອອກ ຖ່າຍແປັບໜຶ່ງແລ້ວກໍອອກ ມັນເອົ້າແຮງພີ່ນ້ອງ ອາກາດຢູ່ໃນເຮືອນນັ້ນ ແລ້ວກໍມັນຂິວຄວັນ. ເຮົາບອກຕະຫຼອດເລີຍພີ່ນ້ອງ ບອກຄູ່ມື້ເລີຍວ່າ ດັງອັນນັ້ນເອົາເດີ ດັງຖ່ານເອົາເດີ ຢູ່ເທິງເຮືອນນັ້ນ ຄັນຊິດັງຟືນນະ ດັງຢູ່ລຸ່ມ ຄັນເບິດແລ້ວເຮົາຊື້ໃໝ່ໆດອກ ຖ່ານມັນກໍບໍ່ຍາກດອກ ແຕ່ວ່າມັນກໍຍັງຫຼາຍຢູ່ ຢາກໃຫ້ລາວດັງຖ່ານຫັ້ນແຫຼະ ຈັ່ງບໍ່ຂິວນ້ອງແດ່. ນ້ອງກໍບໍ່ຮູ້ເວົ້າເດ້ພີ່ນ້ອງ ເຮົາມາຖາມ ຂິວບໍ່ ນ້ອງຕຸ້ມ ຂິວບໍ່? ບໍ່ ບໍ່ໄດ້ຂິວ ທີ່ແທ້ນະ ກໍປີຢ້ານນັ້ນເລື່ອງກິ່ນແລ້ວ ດົມເອົາຄູ່ມື້ ຄູ່ມື້ 24 ຊົ່ວໂມງເລີຍ ຢູ່ໃນອັນນັ້ນຫັ້ນ. ໂອເຄພີ່ນ້ອງ ບັດນີ້ເຮົາກໍຊິເດີນທາງກັບ ຄ່ຳແຮງແລ້ວພີ່ນ້ອງ. ຄລິບຕອນເຮົາເປີດຄລິບນະ ເຮົາເປີດແຕ່ສວຍນີ້ ຕອນແລກວ່າຊິຖ່າຍ ບໍ່ໃຈລາວຟ້າວອອກໄປ ກໍເລີຍອອກໄປກ່ອນ ກໍບໍ່ໄດ້ຖາມນ້ອງມື້ສວຍນີ້ພີ່ນ້ອງ. ກັບມາເອົາລວມເປັນຄລິບດຽວກັນ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍພີ່ແດ່ເດີພີ່ນ້ອງ. ເຮົາກໍບໍ່ມີຄວາມຮູ້ດ້ານນີ້ຫຼາຍປານໃດ ອັນໃດແນະນຳໄດ້ກໍແນະນຳ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກໍພີ່ຊິຂໍໂຕໄປກ່ອນພີ່ນ້ອງ. ສະບາຍດີ.